ເປັນແນວໃດກັນແດ່ທຸກຄົນ ໃນຮອບ 9 ໂມງຕົງຫາ 9 ໂມງເຄິ່ງ? ຫວັງວ່າທຸກຄົນຈະເຂົ້າຮ່ວມນຳກັນເບິດເນາະ. ບອກເລີຍວ່າຄວາມຮູ້ແໜ້ນ ກຳໄລງາມ. ດຽວຄິມຈະພາທຸກຄົນໄປເບິ່ງສະເຕດເມັນການເທຣດມື້ນີ້ ຖືວ່າເຮົາໄດ້ເປີດກ່ອງຂອງຂວັນນຳໃດ ວິນມາຫົກໄມ້ຕິດເນາະທຸກຄົນເນາະ, ມາພາດໃນອໍເດີທີເຈັດ ແລ້ວກໍມາວິນໃນອໍເດີທີແປດ ແລ້ວຫັ້ນກະຄູນເງິນບໍ່ເກີນສອງອໍເດີ ຄິມໄດ້ກຳໄລຕາມເປົ້າ ຄິມກະຢຸດ. ມາ ດຽວມາເບິ່ງສະເຕດເມັນການເທຣດ ແລ້ວຄິມຈະພາທຸກຄົນໄປເປີດກ່ອງຂອງຂວັນນຳກັນ. ຄິມຈະເທຣດໃນກາບສຸຍທຸກຄົນ ຖືວ່າມື້ນີ້ຈັງຫວະຄ່ອນຂ້າງຈະໂອເຄເລີຍ ດີດແບບງາມແຮງ ດີດແບບງາມແຮງສຳລັບຕະຫຼາດມື້ນີ້. ມາ ນີ້ເລີຍທຸກຄົນ ຊະນະຫ້າອໍເດີຕິດເນາະ ເຮົາຈະໄດ້ຮັບຂອງຂວັນ ຫຼືວ່າໂບນັດນັ້ນເອງເນາະ ໂບນັດ. ດຽວໄປເບິ່ງສະເຕດເມັນການເທຣດກັນກ່ອນ. ສຳລັບມື້ນີ້ຖືວ່າກຳໄລງາມໆເລີຍທຸກຄົນ ກຳໄລງາມໆເນາະ. ຄິມໃຊ້ງົບໄປ 500 USDT ເກັບກຳໄລພຽງແຕ່ 10% ຂອງຕົ້ນທຶນ ນັ້ນກໍຄື 100 USDT ແຕ່ກໍໄດ້ມາ 121 ຫຼຽນ. ອໍເດີໄປໃນຊ່ວງນີ້ທຸກຄົນ ອໍເດີແລກນະພາດ ແຕ່ວ່າອໍເດີສອງ ອໍເດີສາມມາ ຖືວ່າວິນຕິດຕໍ່ກັນມາຫົກໄມ້ຕິດ ຈັ່ງໄດ້ເປີດກ່ອງຂອງຂວັນເນາະທຸກຄົນເນາະ. ຖືວ່າມາໃນຊ່ວງນີ້ກໍພາດບໍ່ເກີນສອງອໍເດີ ໃຊ້ການຄູນເງິນ ຫຼືວ່າການບໍລິຫານເງິນກໍມີກຳໄລ. ດຽວຄິມຈະພາທຸກຄົນໄປເປີດກ່ອງຂອງຂວັນນຳກັນ. ດຽວມາລຸ້ນນຳກັນນະທຸກຄົນເນາະ ວ່າເຮົາຈະໄດ້ຈັກຫຼຽນ. ວ່າຈະເຮັດຄລິບແຈກຢູ່ເນາະທຸກຄົນ ບໍ່ທັນຊ້ຳເນາະ ບໍ່ທັນຊ້ຳ. ດຽວຮອບໜ້າເນາະ ໃຜທີ່ເຂົ້າມີດຕິ້ງຄິມໃນຮອບ 9 ໂມງຕົງຫາ 9 ໂມງເຄິ່ງ ຖ້າວິນມາຫ້າອໍເດີ ຫຼືວ່າຫົກອໍເດີຕິດເນາະທຸກຄົນ ຄິມຈະພາທຸກຄົນມາຫຼິ້ນກິດຈະກຳແຈກຫຼຽນ. ທີ່ຜ່ານມາກໍແຈກໃຫ້ທີມງານເປັນປະຈຳ. ສາມ ສອງ ໜຶ່ງ. ວ້າວ ໄດ້ມາຢູ່ທີ່ 9.78 USDT ຖືວ່າໄດ້ກຳໄລເພີ່ມເນາະທຸກຄົນເນາະ, ໄດ້ກຳໄລງາມແລ້ວຍັງໄດ້ໂບນັດເພີ່ມອີກ. ຖືວ່າລວມໆແລ້ວກຳໄລມື້ນີ້ຈາກ 121 ໄດ້ເພີ່ມມາອີກ 9.78 ຖືວ່າເພີ່ມມາ 30.80 ປາຍຫຼຽນ ງາມໆເລີຍ. ສຳລັບເທັກນິກທີ່ຄິມໃຊ້ໃນການອອກອໍເດີເນາະ ບາງຄົນກໍອາດຈະບໍ່ໄດ້ເຂົ້າມີດຕິ້ງເນາະ ຈະບໍ່ຮູ້ວ່າຄິມໃຊ້ເທັກນິກໃດ. ຄິມຈະໃຊ້ຕາມພື້ນຖານຂອງແທ່ງທຽນໃນການອອກອໍເດີ ຫຼືວ່າວິເຄາະຕາມແທ່ງທຽນໄປເລີຍທຸກຄົນ. ໃນຊ່ວງນີ້ເນາະ ຖ້າເຮົາຈັບຈັງຫວະໄດ້ກໍຄືເຂົ້າງ່າຍ.